ປາດ ພີ່ນ້ອງເອີຍ ນ້ອງສຸຍເຮັດກິນ. ສະບາຍດີ. ສະບາຍດີອ້າຍ. ສະບາຍດີນ້ອງສຸຍ. ເຮັດຫຍັງກິນລູກ? ຮະ? ເຫັດ. ໂອ້ ແກງເຫັດນີ້ ເຫັດຫຍັງນີ້? ເຫັດປວກກໍນີ້ເນາະ. ໂດຍ. ໂອ້ ເຈົ້າບໍ່ເປັນຄົນແກງ? ໂດຍ. ຄືເກັ່ງແທ້ນີ້ ແກງໃຫ້ພໍ່ໃຫ້ແມ່ເນາະ. ໂດຍ. ພໍ່ແມ່ໄປເຮັດວຽກພີ່ນ້ອງເອີຍ ພຸ້ນ ປ້ານຄັນໄຮ່ຄັນນາເນາະ. ໂດຍ. ເຈົ້າແກງເຫັດ ໃສ່ເຄື່ອງປຸງຮຽບຮ້ອຍແລ້ວ. ໂດຍ. ວ້າ ຄືເກັ່ງແທ້ພີ່ນ້ອງເອີຍ. ໂທ້ ຫາກະແກງເນາະ. ໂດຍ. ໃຜໄປຫາເຫັດລະບັດນີ້? ເຈົ້າອີກ. ວ້າ ຄືດີແທ້ ໄປຫາແຖວໃດ? ແຖວນີ້ບໍ່ອອກບໍ່? ໂດຍ. ອອກຢູ່ບໍ່ແຖວນີ້? ບໍ່ອອກ. ໂດຍ. ນີ້ ໂອ້ ໄດ້ເລີຍ ຄານລົດໄຖບັກງາມໆເລີຍ ໃໝ່ໆເລີຍພີ່ນ້ອງເອີຍນີ້. ໄດ້ແລ້ວບາດນີ້ເນາະ. ອັນນີ້ເປັນໄມ້ກຸງຢ່າງດີເລີຍ ແລ້ວກໍໄປເອົາໄມ້ຂຶ້ນລົດໄຖແກ່ໄປລົງເຕົາເລີຍ. ປາດໂທ້ ໄປຫາເກັບໄມ້. ເອົ້າ ສະບາຍດີນ້ອງລຸຍ. ສະບາຍດີ. ໂອ້ ນ້ອຍໆນະກໍເປັນຄົນສູບເນາະ. ເກັ່ງແທ້ລູກ. ໂອ້ ພຸ້ນໆໆ ພີ່ນ້ອງເອີຍ ນ້ອງມືດ. ເກັ່ງໆໆ ອີຫຼ້າເກັ່ງຫຼາຍ. ໂອ້ ພີ່ນ້ອງເອີຍ ບໍ່ໄດ້ທຳມະດາເດ້ຫັ້ນນະ. ໂອ້ ຮູ້ຈັກຊ່ອຍກັນອີ່ຫຼີພຸ້ນ. ເພິ່ນສູບນ້ຳກໍໄດ້ ເບິ່ງພີ່ນ້ອງເອີຍ ສຸດຍອດ ສຸດຍອດ. ດີ ດີ ດີ. ແລ້ວກໍເກັບໄປນີ້ກໍກັບມາຈັກໜ້ອຍກໍຈະເຂົ້າເຕົາລະ. ຈະໄປເຮັດໄມ້ຕໍ່. ດີ ດີ ດີ. ໂອ້ ສະບາຍດີ. ສະບາຍດີອ້າຍ. ອໍ ດຸອີ່ຫຼີ. ສະບາຍດີ ສະບາຍດີ. ອໍ ຄັກອີ່ຫຼີບັດນີ້ເນາະ. ມາເກັບເອົາແຖວນີ້. ໂດຍ. ເຫັນແບກຢູ່ພີ່ນ້ອງ. ໂອ້ ຄັກ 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 ສູ້ໆ. ໂອ້ ດີໃຈ ດີໃຈເນາະ. ໂດຍ. ກໍຖືວ່າ ມີທຶນ ມີທຶນແລ້ວດີໃຈເນາະ. ດີໃຈກໍເລີຍກໍຈະໄດ້ ກັບມາແຕ່ພຸ້ນກໍໄປພາອັນນັ້ນ ທວກນີ້ ຊາວຟຸດກໍ ໄດ້ຈັກເສັ້ນແຫຼະ? ຄົບແລ້ວບໍ່? ອັນນັ້ນໄດ້ສອງຕົວນີ້. ຜູ້ທີ່ໄດ້ຕົວແມ່ມັນນີ້. ໂດຍ ໂດຍ. ໄດ້ຄານມັນນີ້ເນາະ. ໂດຍ. ໃຫຍ່ພໍດີງາມເນາະ. ໂດຍ. ໄດ້ສອງເສັ້ນກໍພໍດີໂອເຄເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ ເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດ ທີ່ຮັບຊົມບໍ່ຫຼ້າຢູ່ເນາະ. ມື້ນີ້ບໍ່ຫຼ້າກະຍ່າງເຂົ້າມາພີ່ນ້ອງເອີຍ ແຕ່ເຊົ້າໆເນາະ ມາຫາຄອບຄົວພໍ່ລູກຫ້າພີ່ນ້ອງເອີຍ. ອໍ ບັນຍາກາດຍາມເຊົ້າ ແສງແດດອ່ອນໆເນາະພີ່ນ້ອງ. ເຫັນແສງແດດຢູ່ພີ່ນ້ອງ ແຕ່ວ່າກ້ອນເມກຝັ່ງນີ້ມັນຍັງມີຝົນຢູ່ພີ່ນ້ອງເນາະ. ກໍຖືວ່າໄຮ່ນາຕາກ້າເຂດນີ້ຂຽວຂະຈີເລີຍພີ່ນ້ອງເອີຍນີ້. ນີ້ ເຂົ້ານາຊາວບ້ານເນາະ ແຖວໆເຂດເຮືອນພໍ່ລູກຫ້າພີ່ນ້ອງເອີຍ ນີ້ ນີ້ເນາະ. ພຸ້ນເຮືອນພໍ່ລູກຫ້າພີ່ນ້ອງເອີຍ. ອັນນ່າ ດຽວວ່າລາວຊິເຂົ້າໄປຕິດຕາມເບິ່ງເນາະ ວ່າມື້ນີ້ຊິເພິ່ນເຮັດຫຍັງແດ່ເນາະ. ຫຼັງຈາກມື້ວານນີ້ມອບເງິນໃຫ້ໄປແລ້ວເນາະພີ່ນ້ອງ ລາວຊິເຂົ້າມາຕິດຕາມເບິ່ງ. ເວລາກໍລຸຍຂ້າມນ້ຳມາພີ່ນ້ອງ ຍ່າງມາປະມານ 3-4 ກິໂລພີ່ນ້ອງເອີຍ ຍ່າງມາແຕ່ເຊົ້າໆ ເຂົ້າມາຮອດ ພີ່ນ້ອງເອີຍ ເຮືອນຊານເພິ່ນພຸ້ນ. ອໍ ພາກັນປ້ານຄັນນາມາພີ່ນ້ອງ ແຕ່ເຊົ້າໆ. ອໍ ທັງອັນພໍ່ທັງແມ່ທັງລູກພຸ້ນພີ່ນ້ອງເອີຍ. ດຽວຊິໄປເບິ່ງກ່ອນພຸ້ນ ດຽວຊູມເບິ່ງ. ໂອ້ ສູບນ້ຳພຸ້ນ ແມ່ກິ້ງຂອນພີ່ນ້ອງເອີຍ. ອໍ ອັນນີ້ໄລຍະອັນ ຈາກວ່າລະໄປຫາເພິ່ນນີ້ກໍປະມານ ອັນນ່າ 1000 ກວ່າແມັດພີ່ນ້ອງເອີຍເນາະ. ໂອເຄ ດຽວວ່າລະຊິເຂົ້າໄປເບິ່ງເຮືອນເພິ່ນພີ່ນ້ອງເອີຍ. ພີ່ນ້ອງເອີຍ ດຽວຊິຍ່າງເຂົ້າໄປເບິ່ງ ທົ່ງໄຮ່ທົ່ງນາເພິ່ນ ເຂົາແລ້ວໄຮ່ແລ້ວນາ ເຂົ້າກຳລັງເລີ່ມງາມພີ່ນ້ອງເອີຍນີ້. ເລີ່ມມີນ້ຳມີໃນແລ້ວເນາະ. ນີ້ພີ່ນ້ອງເອີຍ ພຸ້ນເຮືອນພໍ່ລຸງຫາ. ພຸ້ນ ພາກັນ ອັນນະ ພີ່ນ້ອງເອີຍ ສອງຜົວເມຍເພິ່ນພາກັນ ປ້ານຄັນໄຮ່ຄັນນາ ພີ່ນ້ອງເອີຍ. ລູກເຕົ້າເພິ່ນກໍເຮັດວຽກ. ມື້ນີ້ແສງແດດຈ້າເລີຍພີ່ນ້ອງເອີຍ ບໍ່ຮູ້ວ່າຝົນຊິຕົກມາອີກຕອນໃດ. ແຕ່ທາງນີ້ທ້ອງຟ້າຄຶ້ມ ທາງນີ້ພີ່ນ້ອງເອີຍ ທາງນີ້ມີແສງແດດຂຶ້ນ. ນີ້ພີ່ນ້ອງເອີຍ ມາຮອດໄຮ່ນາເພິ່ນລະ ເຂົ້າເພິ່ນກຳລັງງາມພີ່ນ້ອງເອີຍ ກຳລັງແຕກກໍນີ້ ໂດຍສະເພາະໄຮ່ນີ້ ຖ້າມັນມີນ້ຳນີ້ມັນງາມຂຶ້ນເລີຍນີ້ ເຂົ້ານີ້. ມາພຸ້ນ ອໍ ແບກຄ້ອນແລ້ວທາງນັ້ນ ທາງແມ່ນ້ອງສີພະຈັນ ແບກຄ້ອນແລ້ວພຸ້ນເນາະ. ເວລາຊິເລາະເບິ່ງໄຮ່ນາເພິ່ນອີກຄັ້ງໜຶ່ງເນາະ. ຫຼັງຈາກມື້ນັ້ນກະພາທຸກຄົນເລາະເບິ່ງເນາະ. ອັນນີ້ກະເປັນໄຮ່ນາຂອງຊຸມເພິ່ນເອງເນາະ ເພາະວ່າຜູ້ໃຫຍ່ໄດ້ຊື້ໃຫ້ແລ້ວເນາະ ທາງເອື້ອຍມັດເນາະ ມັດທຸພີ່ນ້ອງເອີຍ ຊື້ໃຫ້ເປັນເຈົ້າຂອງແລ້ວເນາະ ຄືວ່າເພິ່ນມີສິດໃຊ້ທີ່ດິນນີ້ເປັນ ອັນນ່າ ແບບຊອບທຳເລີຍ ເປັນເຈົ້າຂອງທີ່ດິນແບບ 100% ເລີຍພີ່ນ້ອງເອີຍ ໂຕນີ້ເນາະ. ເວລາກໍໄດ້ຈ່າຍເງິນຈ່າຍຫຍັງແລ້ວ ກໍຕ້ອງຂອບບຸນຂອບຄຸນທາງເອື້ອຍມັດເນາະ ແລ້ວກໍເດີ່ນເຮືອນເພິ່ນນີ້ພີ່ນ້ອງເອີຍ ຖືວ່າງາມ ໄຮ່ນີ້ກໍໄດ້. ນີ້ເຂົ້າເພິ່ນກຳລັງແຕກກໍເນາະພີ່ນ້ອງເນາະ. ພຸ້ນ ນ້ອງໆ ພາກັນໜຶ້ງເຂົ້າສຸກ ສົງໄສ ພຸ້ນພີ່ນ້ອງເອີຍ ໜຶ້ງເຂົ້າແຕ່ເຊົ້າໆເລີຍພຸ້ນ ພີ່ນ້ອງເອີຍ. ຕັດພາບມາຢູ່ທາງອັນເຮືອນຊານໃສ່ເພິ່ນເນາະ ພຸ້ນ ທາງນ້ອງເພັດສະໝອນ ບໍ່ຮູ້ວ່າຫາຫຍັງເນາະ. ອໍ ສະບາຍດີນ້ອງເພັດສະໝອນ. ຊິໄປໃສ? ເອົາເສື້ອໄປໃຫ້ນ້ອງ. ພຸ້ນ ເຮັດກິນຫຍັງນະນ້ອງສຸຍ? ເຮັດກິນບໍ່ນະຫະ? ດຽວຊິເຂົ້າໄປເບິ່ງນ້ອງເພິ່ນເຮັດກິນກ່ອນພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ນ້ອງສຸຍເຮັດກິນ. ສະບາຍດີ. ສະບາຍດີອ້າຍ. ສະບາຍດີນ້ອງສຸຍ. ເຮັດຫຍັງກິນລູກ? ເຮັດ ເຫັດ. ໂອ້ ແກງເຫັດນີ້. ເຫັດຫຍັງນີ້? ເຫັດປວກກໍນີ້ເນາະ. ໂດຍ. ໂອ້ ເຈົ້າບໍ່ເປັນຄົນແກງ? ໂດຍ. ຄືເກັ່ງແທ້ນີ້ ແກງໃຫ້ພໍ່ໃຫ້ແມ່ເນາະ. ໂດຍ. ພໍ່ແມ່ໄປເຮັດວຽກພີ່ນ້ອງເອີຍ. ພຸ້ນ ປ້ານຄັນໄຮ່ຄັນນາເນາະ. ໂດຍ. ເຈົ້າແກງເຫັດ ໃສ່ເຄື່ອງປຸງຮຽບຮ້ອຍແລ້ວ. ໂດຍ. ວ້າ ຄືເກັ່ງແທ້ພີ່ນ້ອງເອີຍ. ໂທ້ ນີ້ ໄອ້ຕົວດຳນ້ອຍນີ້ກໍມາ. ໂອ້ ສະບາຍດີ. ເພິ່ນເຄີຍກິນແລ້ວນະ ມື້ໜ້າຊິໄດ້ຊື້ອາຫານມາໃຫ້ເພິ່ນອີກພີ່ນ້ອງເອີຍ. ເພາະວ່າເວລາບໍ່ໄດ້ເຂົ້າໄປຕະຫຼາດກັບ ອັນນ່າ ມາແຕ່ໂຕແດ່ພີ່ນ້ອງເອີຍ ມັນຍ່າງມາພີ່ນ້ອງເອີຍ ຂ້າມນ້ຳຂ້າມໃນ ຖືຫຍັງມາກໍລຳບາກ ບໍ່ໄດ້ມີຫຍັງມາຝາກເດີ. ໂດຍ. ຫາກະແກງເນາະ. ໂດຍ. ໃຜໄປຫາເຫັດລະບັດນີ້? ເຈົ້າອີກ. ໂດຍ. ປ້າ ຄືດີແທ້ ໄປຫາແຖວໃດ? ແຖວນີ້ບໍ່ອອກບໍ່? ໂດຍ. ອອກຢູ່ບໍ່ແຖວນີ້? ບໍ່ອອກ. ໂດຍ. ຄືວ່າມັນອອກແລ້ວໄປຫາເຫັດກັນອີກ. ໂດຍ. ໄປຫາເຫັດປວກກໍມັນອອກໄດ້ຫຼາຍ. ໂອ້ ໃສນ້ອງລຸຍ? ໂອ້ ນ້ອງລຸຍພຸ້ນ. ນ້ອງສີພະຈັນເດ້ສະ? ນ້ອງສີພະຈັນ ໄປປັນນາຊ່ອຍ. ໄປດຳນາ. ໂດຍ. ໄປດຳນາຊ່ອຍເຂົາ. ໂດຍ. ໂດຍ ໂດຍ ໂດຍ. ພຸ້ນ ນ້ອງລຸຍ ເອົານ້ອງເນາະ ສ່ວນເຈົ້າເຮັດຂອງກິນ. ໂດຍ. ຈຸໄຟຂຶ້ນ ຊິໄດ້ກິນບັດນີ້. ເກັ່ງເດ້ພີ່ນ້ອງເອີຍ. ໂອ້ ໂຕນ້ອຍໆໜຶ່ງ ໄປຫາເຫັດ ແລ້ວກະເອົາມາແກງ ອັນນ່າ ສູ່ພໍ່ສູ່ແມ່ ສູ່ເອື້ອຍສູ່ນ້ອງກິນພີ່ນ້ອງເອີຍ. ພໍ່ແມ່ເຂົາໄປເຮັດວຽກພຸ້ນ. ໂອ້ ໂທ້ ຖືວ່າຮູ້ຈັກແບ່ງໜ້າທີ່ກັນເນາະ. ເກັ່ງ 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 ເກັ່ງ. ໂອ້ ໂທ້ ສຸດຍອດເລີຍ. ໂອ້ ພໍ່ເຈົ້າໄປຕັດໄມ້ແລ້ວເນາະ ຮຽບຮ້ອຍເລີຍ. ປ້າ ພີ່ນ້ອງເອີຍ ດຽວວ່າຫຼ້າຊິໄປເບິ່ງກ່ອນ ໃຫ້ນ້ອງເພິ່ນເຮັດກິນ ແລ້ວກະວ່າຫຼ້າຊິໄປເບິ່ງພໍ່ເພິ່ນຕັດໄມ້ໄວ້ເນາະພີ່ນ້ອງ. ຄານລົດໄຖເພິ່ນໄດ້ແລ້ວພີ່ນ້ອງເອີຍນີ້ ຫຼັງຈາກມື້ວານນີ້ພີ່ນ້ອງເອີຍ ແມ່ຕູ້ເອົາເງິນໃຫ້ລ້ານໜຶ່ງພີ່ນ້ອງເອີຍ ເພິ່ນກໍໄປຕັດລົດໄຖ ເອີຍ ຕັດໄມ້ລົດໄຖ ຂໍໂທດນະພີ່ນ້ອງ. ນີ້ ໂອ້ ໄດ້ເລີຍ ຄານລົດໄຖບັກງາມໆໜຶ່ງ ໃໝ່ໆເລີຍພີ່ນ້ອງເອີຍນີ້ ໄດ້ແລ້ວບາດນີ້ເນາະ. ອັນນີ້ເປັນໄມ້ກຸງຢ່າງດີເລີຍ ແລ້ວກໍໄປເອົາໄມ້ຂຶ້ນລົດໄຖແກ່ໄປລົງເຕົາເລີຍ. ປ້າໂທ້ ໄປຫາເກັບໄມ້. ເອົ້າ ສະບາຍດີນ້ອງລຸ້ຍ. ສະບາຍດີ. ໂອ້ ນ້ອຍໆນະກໍເປັນຄົນສູບເນາະ ເກັ່ງແທ້ລູກ. ໂອ້ ພຸ້ນໆໆ ພີ່ນ້ອງເອີຍ ນ້ອງມືດ ເກ່ງໆໆ ອີ່ຫຼ້າເກັ່ງຫຼາຍ. ໂອ້ ພີ່ນ້ອງເອີຍ ບໍ່ໄດ້ທຳມະດາເດ້ຫັ້ນນະ. ໂອ້ ຮູ້ຈັກຊ່ອຍກັນອີ່ຫຼີພຸ້ນ ເພິ່ນສູບນ້ຳກໍໄດ້ ເບິ່ງພີ່ນ້ອງເອີຍ ສຸດຍອດ ສຸດຍອດ ບໍ່ທຳມະດາຄອບຄົວນີ້ ແບ່ງໜ້າທີ່ກັນພຸ້ນ. ທາງອັນນ້ອງຊຸຍກໍເຮັດກິນ ບາດນີ້ພຸ້ນ ທາງອັນພໍ່ກັບແມ່ໄປເອົາຟືນ ສົງໄສຊິເອົາເຂົ້າເຕົາພີ່ນ້ອງເອີຍ. ດຽວຊິໄປເບິ່ງກ່ອນພີ່ນ້ອງ. ອໍ ໂທ້ ຄັກອີ່ຫຼີພີ່ນ້ອງເອີຍ ຊ່ອຍຄອບຄົວນີ້ບໍ່ຜິດຫວັງເນາະ. ຕ້ອງຂອບບຸນຂອບຄຸນແມ່ຕູ້ USA ຜູ້ໃຫຍ່ຫຼາຍໆທ່ານພີ່ນ້ອງເອີຍ ທີ່ຊ່ອຍມາ. ປ້າໂທ້ ມອບເງິນໃຫ້ປັບ ເພິ່ນກໍເອົາໄປຕັດຕົ້ນໄມ້ ແລ້ວກໍມາເຮັດຄານລົດໄຖລຽບຮ້ອຍເລີຍ ເຮັດ ພີ່ນ້ອງເອີຍ ເພິ່ນຕັດມາໄວ້ ນີ້ ນີ້ພີ່ນ້ອງເອີຍ ເຂົ້າເພິ່ນດຳໃໝ່ໃຫ້ຊຸດທ້າຍ ກໍງາມຢູ່ເດ້ນີ້ພີ່ນ້ອງເອີຍ. ນີ້ ແຕ່ວ່າຄັນນີ້ບໍ່ຢູ່ພີ່ນ້ອງເອີຍ ວ່າລະຊິໃຫ້ເພິ່ນສະສົມປີກໄມ້ໄວ້ເນາະ ເອົາມາ ອັນນີ້ມາກັ້ນເປັນນ້ຳໄວ້ເນາະພີ່ນ້ອງ. ປ້ອນນີ້ ເບິ່ງພີ່ນ້ອງເອີຍ ເຂົ້າເພິ່ນກຳລັງງາມ ແຕ່ວ່າຂາດນ້ຳ. ໂອ້ ຄັກອີ່ຫຼີນະເນາະ. ໂອ້ໂທ້ ມາເອົາຕໍໄມ້ພີ່ນ້ອງເອີຍ ພໍເຕັມລົດເລີຍເນາະ. ໄປຕັດແລ່ນຕົ້ນໄມ້ເນາະ ຜ່າລຽບຮ້ອຍເລີຍເນາະ. ດີ ດີ ດີ. ແລ້ວກໍເກັບໄປນີ້ກໍກັບມາຈັກໜ້ອຍກໍຈະເຂົ້າເຕົາລະ. ຈະໄປເຮັດໄມ້ຕໍ່. ດີ ດີ ດີ. ໂອ້ ສະບາຍດີ. ສະບາຍດີອ້າຍ. ອໍ ດຸອີ່ຫຼີ ສະບາຍດີ ສະບາຍດີ. ອໍ ຄັກອີ່ຫຼີບັດນີ້ເນາະ ມາເກັບເອົາແຖວນີ້ ເຫັນແບກຢູ່ພີ່ນ້ອງ. ໂອ້ ຄັກ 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 ສູ້ໆ. ໂອ້ ດີໃຈ ດີໃຈເນາະ. ໂດຍ ກໍຖືວ່າອັນ ມີທຶນ ມີທຶນແລ້ວດີໃຈເນາະ. ດີໃຈກໍເລີຍກໍຈະໄດ້ ກັບມາແຕ່ພຸ້ນກໍໄປພາອັນນັ້ນ ທວກນີ້ ເອົາພົດກໍ ໄດ້ຈັກເສັ້ນແຫຼະ ຄົບແລ້ວບໍ່? ອັນນັ້ນໄດ້ສອງຕົວນີ້. ຜູ້ທີ່ໄດ້ຕົວແມ່ມັນນີ້. ໂດຍ ໂດຍ. ໄດ້ຄານມັນນີ້ເນາະ. ໂດຍ. ໃຫຍ່ຜູ້ດີງາມເນາະ. ໂດຍ. ໄດ້ສອງເສັ້ນກໍຜູ້ດີໂອເຄເນາະ. ໂດຍ. ເຫຼືອແຕ່ກະດູກມັນເນາະ. ກະດູກມັນ. ມີແລ້ວເນາະ. ມີແລ້ວ. ວ່າມື້ນີ້ກໍຍັງຈະໄປຕັດໄມ້ ໄມ້ກຸ້ງ. ຕົ້ນກຸ້ງ. ເພາະມັນໃຫຍ່ ຕົ້ນຍາງ. ໄປ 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 ສາມີທຶນແລ້ວໄປຕັດເອົາເຂົ້າເຕົາ ແລ້ວກໍເຮັດແປ້ນຕົວນັ້ນເນາະ. ໂດຍ. ປາຍມັນກໍຈະເຂົ້າເຕົານຳ. ປາຍມັນເອົາເຂົ້າເຕົາ ແມ່ນແຫຼະ ດີແຫຼະ ດີແຫຼະ. ໂອ້ ພີ່ນ້ອງເອີຍ ແລ້ວກໍຈະເຮັດໃຫ້ລຽບຮ້ອຍ ແລ້ວກໍຈະໄປຫາເຮັດໃຫ້ອ້າຍອີກແລ້ວ. ໂອ້ ດີ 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 ໄປ. ໂດຍ. ລຸຍໆ ບາດນີ້ ພີ່ນ້ອງເອີຍ ຊິໃຫ້ເພິ່ນເອົາຂົນໄປໃສ່ເຕົາພຸ້ນແຫຼະເນາະ. ໂດຍ. ຕໍ່ແຖວນີ້ກ້ຽງເພິ່ນເຮັດ ຄັກອີ່ຫຼີ. ໂອ້ ສຸດຍອດ ສຸດຍອດ ພີ່ນ້ອງເອີຍ. ນ້ອງຊຸຍສະບາຍດີອ້າຍຍັງ. ພຸ້ນ ນ້ອງຊຸຍກໍມາບາດນີ້ ເຮັດກິນໄດ້ຫາ ກິນນີ້ແກງເຫັດ. ເຮັດກິນຖ້າຊຸມເຈົ້າເນາະ. ໂດຍ. ບາດນີ້ໄປ ບາດນີ້ ໄປລຸຍເບິ່ງກັນພີ່ນ້ອງເອີຍ. ໂອ້ ຄັກອີ່ຫຼີພີ່ນ້ອງ. ເຫັດແຖວນີ້ແຫຼະປົກກະຕິມັນອອກເນາະ ເຫັດປວກ. ແຖວນີ້ແຫຼະມັນອອກ. ແຖວນີ້ຫາເບິດແລ້ວບໍ່ເຫັດປວກ? ຍັງບໍ່ໄດ້ໄປເລີຍ. ໂອ້ ຍັງບໍ່ໄດ້ໄປ. ບໍ່ໄດ້ໄປຫາເຫັດນະ. ຕື່ນເຊົ້າກໍມີແຕ່ເຮັດແບບນີ້ແຫຼະອ້າຍ. ດີ ດີ. ໄປກໍມີແຕ່ພໍ່ເພິ່ນກັບລູກໆ. ພີ່ນ້ອງເອີຍ ປົກກະຕິມັນອອກເນາະ. ອອກ ພີ່ນ້ອງເອີຍ ເຫັດປວກມັນມັກອອກແຖວນີ້. ດອນນີ້ເອົາຄູ່ປີເນາະ ເອົາຄູ່ປີ. ປີນີ້ຍັງບໍ່ເຫັນອອກ. ມັນກາຍຍາມມັນແລ້ວບໍ່? ເຫັດປວກນ້ອຍ ຕົວນ້ອຍນະ ຍັງບໍ່ໄດ້ອອກນະ. ອັນນ່າໂປະແລະເຕົາເນາະ ຊິໂປະມື້ນີ້ບໍ່? ມື້ນີ້ໜ້າຈະບໍ່ໄດ້ໂປະ ຍັງ ບໍ່ເຕັມ ຍັງບໍ່ເຕັມເຕົາເນາະ. ໂດຍ ຈະໄປເອົາປາຍທີ່ຕັດໄວ້ເມື່ອວານນີ້. ຈະພາແປ້ນແລ້ວ ແລ້ວກໍຈະຂົນປາຍມັນອີກ. ປະມານນັ້ນແຫຼະ ໜ້າຈະໄດ້ໂປະ ວ່າຄັນວ່າຂົນໄດ້ມື້ນີ້ກໍໜ້າຈະມື້ອື່ນ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ບໍ່ໄດ້ຢູ່ຊື່ໆບາດນີ້ເນາະ. ອ້າຍ ຂ້ອຍຊິຖາມເບິ່ງ ຕົ້ນມະມ່ວງໂຄກນີ້ເອົາເປັນແປ້ນໄດ້ບໍ່? ມະມ່ວງໂຄກນະບໍ່? ໂດຍ. ກໍໄດ້ຢູ່ແປ້ນ. ໄດ້ບໍ່? ແປ້ນປູຊີ້ ແຕ່ຢ່າໃຫ້ມັນຖືກນ້ຳ ຖ້າມັນຖືກນ້ຳມັນກໍຢາກເປື່ອຍໄວ. ໂອ້ ມານັ້ນນ້ອງ ແຕ່ວ່າມັນຊິເປື່ອຍໄວ. ແລ້ວແຕ່ ແຕ່ວ່າມັນແປ້ນຫາ ອັນນ່າ ເຮົາເຮັດຫາໄດ້ແປ້ນປູຫາ ແຕ່ວ່າເຮືອນເຮົາ ອັນນ່າ ຢ່າໃຫ້ມັນຮົ່ວ ເຮົາຮົ່ວໃສ່ແປ້ນ. ໂອ້ ໂດຍ ມັນຢາກເປື່ອຍໄວ. ນີ້ໄມ້ ວ່າມັນມີຢູ່ໄມ້ ມະມ່ວງຄັນເນາະ. ມະມ່ວງຄັນ. ມະມ່ວງຄັນ ມ່ວງຄັນ ມ່ວງໂຄກຫັ້ນແຫຼະເນາະ. ໄດ້ໃຫຍ່ສ່ຳນີ້ລະ. ເຂົາຈະຂາຍບໍ່? ເຂົາໃຫ້ຊື່? ບໍ່ ຂ້ອຍຂໍ. ເອົາ ຂໍລະຂໍໃຫ້ເຂົາວ່າ ເຂົາຂໍທີ່ເຮົາວ່າຢາກໄດ້ 200,000. ປະມານນັ້ນນະ ແຕ່ວ່າອັນນີ້ເຮົາກໍຊື້ເມື່ອວານນີ້ກໍປະມານ 100,000 ນີ້ແຫຼະ. ຊື້ໄວ້ກໍໄດ້ ເອົາໄປ ອັນນ່າ ໄດ້ຢູ່ແປ້ນຫາ ແຕ່ວ່າຢ່າໃຫ້ມັນຖືກນ້ຳ. ແປ້ນນັ້ນ ຄັນຖ້າເກີດວ່າຜ່າໄດ້ປະມານ 20 ປາຍແຜ່ນ. ໄດ້ ໄດ້ ໂອ້ຍ ໃຫຍ່ເນາະ ເອົາໂລດຊະ. ໂອ້ ສ່ວນຫຼາຍຄົນແຖວໃນເມືອງເຂົາກໍຈະເອົາໄປເຮັດແປ້ນ ຂໍອະນຸຍາດນຳເນາະ ແປ້ນເຮືອ ແປ້ນອັນນີ້ນະ. ໂອ້ ໄດ້ຢູ່. ໂອ້ ມັນຫາກ ມັນບໍ່ທົນປານໃດຫັ້ນນະ. ໂອ້ ແປ້ນເຮືອລະເຂົາກໍເອົາໄປເຮັດ ສ່ວນຫຼາຍຄົນທີ່ເຂົາບໍ່ມີແທ້ໆ ເຂົາກໍຢູ່ໃນເມືອງຫັ້ນນະ. ໂອ້ ເຂົາຂາຍເອົາໄປເຮັດເຟີນິເຈີ ເຮັດ ໂອ້ ແບບກ່ຽວກັບໂລງສົບອີ່ຫຍັງຫັ້ນນະ. ແມ່ນ. ໄມ້ມັນ ເນື້ອມັນອ່ອນ ພີ່ນ້ອງເອີຍ. ໂຄ້ງ ກາຍໂຄ້ງນະ. ປ້າ ຄັນນານີ້ປ້ານ ທຸເຈົ້າບໍ່ໃສ່ທໍ່? ບໍ່ມີທໍ່ອ້າຍ. ໄປຕັດໄມ້ເດີ ໄປຕັດໄມ້ ອັນນ່າ ໄມ້ໄຜ່ບ້ານເອົາມາໃສ່. ໂອ້ ມາເຮັດເປັນທໍ່. ໂດຍ ນ້ຳຫຼາຍປານໃດອ້າຍ? ພຽງຫົວເຂົ່າ. ອໍ ນັ້ນແຫຼະ ເຂົາວ່າເບິ່ງແຕ່ເຊົ້ານີ້ມັນແດດໆນະ ຢ້ານມັນບໍ່ໄດ້ ຢ້ານຝົນມັນຕົກຕອນມັນທ່ຽງໆຈັກໜ້ອຍເນາະ. ມື້ອື່ນຈັ່ງໄປ ຄັນເຈົ້າເຮັດນີ້ແລ້ວກ່ອນ. ເຮັດ ຫຼືວ່າເຈົ້າເຮັດເຕົາຕົວນີ້ແລ້ວ ແລ້ວກໍໃຫ້ລູກໆເປັນຄົນເຜົາ ເຈົ້າກໍໄປເຮັດເຕົາຕົວນັ້ນຕໍ່. ໜ້າຝົນນີ້ລຳບາກເນາະ ພີ່ນ້ອງເອີຍ ນ້ຳເປື້ອນ ເປື້ອນ. ສຸກແລ້ວແກງເຫັດ ອັນນ່າ ໃຫ້ນ້ອງລຸຍຢູ່ບໍ່? ໃຫ້ນ້ອງລຸຍເປັນຄົນອັນນ່າ. ພີ່ນ້ອງເອີຍ ພຸ້ນ ກໍຖືວ່າຕື່ນແຕ່ເຊົ້າໆ ພີ່ນ້ອງເອີຍ ຊຸມເພິ່ນນີ້ກໍໄດ້ ເບິ່ງດູ ໄປລຸຍເອົາໄມ້ ເພິ່ນມີ ອັນນ່າ ເວົ້າງ່າຍໆ ກະມີເຮືອນລົດໄຖ ມີລົດໄຖເປັນຂອງຕົວເອງວ່າຊັ້ນຊະພີ່ນ້ອງ ກະສາມາດເຮັດໄດ້ຕະຫຼອດເນາະ ບໍ່ມີວັນຢຸດເລີຍນີ້ພີ່ນ້ອງເອີຍ ຖືວ່າຂະຫຍັນສຸດໆເລີຍ. ດຽວພຸ້ນ ເມຍເພິ່ນກະແລ່ນໄປອັນນ່າ ໄປແປງທາງລະພີ່ນ້ອງເອີຍ ເພິ່ນຊິຖອຍເຂົ້າໄປເນາະ. ພີ່ນ້ອງເອີຍ ເພິ່ນກໍຊິຖອຍເຂົ້າມາ ເສຍດາຍເຕົາອັນນີ້ເນາະ. ໂດຍ. ຄັນແມ່ນວ່າເຮົາເອົາໄມ້ໃສ່ໄວ້ກໍໂອເຄເນາະ. ໂດຍ. ເອົາໄມ້ໃສ່ໄວ້ ນັ້ນຄືວ່າຊ່ວງນັ້ນບໍ່ມີເວລາເນາະ. ບໍ່ມີເວລາ ບໍ່ມີຟືນ. ອັນນີ້ກໍຊິມີປະໂຫຍດອີກ ຈະປູກແຕງ ຫຍັງສັກຢ່າງນີ້ແຫຼະ. ປູກແຕງປູກຫຍັງໃສ່ເນາະ. ໂດຍ. ນີ້ພີ່ນ້ອງເອີຍ ໂຕນີ້ກະຖານພີ່ນ້ອງເອີຍ ຖານຫຼຸດເລີຍ. ຄານມັນຊຸດເນາະ. ຖ້າເຮົາເຮັດຕໍ່ໄປ ເພື່ອມັນສະເທືອນແລ້ວມັນຊິທັບຫົວພຸ້ນນະ ເພິ່ນຢ້ານ. ພໍບໍ່ ຫຼືວ່າຖອຍມາອີກ? ຖອຍອີກ. ນີ້ຖາກໂຕນີ້ນີ້ ຖອຍອີກ. ຖາກທາງໂຕນີ້ມາຮອດພີ້ເລີຍກໍໄດ້. ເຈົ້າຈົກມາຖາກນີ້. ພີ່ນ້ອງເອີຍ ເບິ່ງກ່ອນ. ໂອ້ ກຳລັງກໍ່ ຄັກໆໆໆ. ນີ້ພີ່ນ້ອງເອີຍ ມື້ວານນີ້ ຈັກໄດ້ຊິໄປເອົາອັນນ່າ ໄປຕັດໄມ້ ຈັກໄດ້ຊິມາກໍ່ເຕົາເນາະ. ໂດຍ ພໍດີເຕັມແລ້ວປາຍ. ຊິເຮັດໃຫຍ່ສ່ຳເກົ່າບໍ່? ໂດຍ ສ່ຳນີ້. ຄັກແລ້ວ ຄັກແລ້ວ. ນີ້ພີ່ນ້ອງເອີຍ ຖືວ່າຂະຫຍັນສຸດໆ ພີ່ນ້ອງເອີຍ. ໄປຫາເຫັດແລ້ວກັບມາທີ່ພຸ້ນ. ພື້ນອີກ. ຕ້ອງຄ່ອຍລຽງເນາະ. ໂດຍ. ມັນຈັ່ງເປັນອັນນີ້ ເປັນຮູບຮ່າງ ພີ່ນ້ອງເອີຍ. ນີ້ໄມ້ນີ້ ເບິ່ງມີປະໂຫຍດເບິດ ພີ່ນ້ອງເອີຍ. ຕອນນ້ອຍໆ ນ້ອຍໆ ແນະໆ ມີປະໂຫຍດເບິດເນາະ. ບ່ອນໄອ້ລາຫັ້ນ ໂອ້ ງາມແລ້ວໄມ້ສ່ຳນັ້ນ. ບ່ອນໄມ້ເຮົາຫາງາມມັນເນາະ. ໂດຍ. ຖ້າວ່າມັນອັນນ່າ ສ່ຳນີ້ຍັງເອົາ ໄມ້ຍັງບໍ່ທັນຕາຍ. ມື້ອື່ນຈະໄປຈັດການໃຫ້ເດີ ຊະເດີ ມື້ອື່ນ. ໂດຍ. ມື້ນີ້ເຈົ້າກະໃຫ້ຄົນໃດຄົນໜຶ່ງລ້ຽງອັນນີ້ໄດ້ ເຈົ້າກໍໄປເອົາຕັດປາຍ ຜູ້ໃດ ເຈົ້າກໍໄປຂົນໃຫ້ລູກລ້ຽງ. ໂດຍ. ໂອ້ ພຸ້ນ ຄັກອີ່ຫຼີອັນນີ້ເນາະ. ນີ້ ຮາກໄມ້ ເປັນຖ່ານເບິດ ພີ່ນ້ອງເອີຍ. ເປັນຖ່ານເບິດ. ຮູ້ຈັກອັນເອົາມາໃຊ້ປະໂຫຍດ ມັນກໍເກີດປະໂຫຍດເນາະ. ແມ່ນ. ກໍຄືເຮົາຫາເຮັດບໍ່ເປັນກໍຖິ້ມຊື່ໆ ພີ່ນ້ອງເອີຍ. ອໍ ໂທ້. ເອົາລົງເລີຍຫວາ? ນີ້ພີ່ນ້ອງເອີຍ ເພິ່ນກໍຊິລຽງວິທີການອັນກໍ່ເລີ່ມຕົ້ນເນາະ. ໂດຍ. ຕ້ອງເຮັດໃຫ້ມັນເປັນລະບຽບແມ່ນບໍ່? ໂດຍ. ມັນຈັ່ງອັນນ່າ ອີຫຍັງ ມັນຈັ່ງອັນພໍກັນເນາະ. ໂດຍ. ນີ້ພີ່ນ້ອງເອີຍ. ໂອ້ ບໍ່ລິບໍ່ໂຕນະ? ຮາກມັນ ບໍ່. ຢ້ານວ່າມັນເກະກະໝູ່ ມັນກະຈາຍອອກ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ. ຕອນນັ້ນກໍລຳລຽງ ໄກເຕີບບໍ່ ບ່ອນໄປເອົາໄມ້ວານນີ້? ບໍ່ໄດ້ໄກ ຢູ່ຫານອັນນັ້ນ ບ່ອນ ຕາແມວນະ ບ່ອນແວ່ອັນນັ້ນ. ແວ່ກໍໄປທາບ້ານ ຫັ້ນນີ້ເນາະ. ໂດຍ. ໄປຊື້ເຂົາບໍ່ຫັ້ນນະ? ຊື້ເຂົາ. ຕົ້ນໄມ້ນີ້ຫັ້ນໃດ? ໂດຍ. ຕົ້ນເທົ່າໃດເພິ່ນຂາຍໃຫ້ ຄ່າລົດໄຖນີ້? ລໍອັນນັ້ນ 100,000. 100,000 ໂອ້ ໂອເຄຢູ່ຊະ. ໂດຍ. ເພິ່ນກໍຂາຍຖືກໃຫ້ ແຕ່ວ່າເສດພື້ນມັນຫຼາຍບໍ່? ຫຼາຍເຕີບ. ໄດ້ຈັກລົດກະວ່າ? ປະມານອັນນັ້ນ ຄັນໜຶ່ງໄດ້ໂຕປາຍໂຕ. ພໍດີເຕົາໜຶ່ງເນາະ. ໂດຍ. ໂອ້ ເດ້ ໄດ້ກຳໄລໂພດພີ່ນ້ອງເອີຍເນາະ. ໂດຍ. ພີ່ນ້ອງ ຫຼັງຈາກທີ່ວ່າຫຼ້າມອບເງິນໃຫ້ກໍໄດ້ທຶນອີກ ໄດ້ໄປຊື້ຕົ້ນໄມ້ເພີ່ມອີກເນາະ. ໂດຍ. ບັດນີ້ກຳໄລຢູ່ໃນຖານໂຕນີ້ພີ່ນ້ອງເອີຍ 20 ປາຍສອບ 30 ສອບເນາະ. ໂດຍ. ແລ້ວບັດນີ້ເອົາມາເລີ່ມໃໝ່ ໂອ້ຍ ແຮງຊິຫຼາຍແລ້ວບັດນີ້ ໄດ້ທັງທຶນທັງກຳໄລບາດນີ້. ອໍ ໂທ້ ດີໆ ພີ່ນ້ອງເອີຍ ຮູ້ຈັກຕໍ່ຍອດ ຖືວ່າ ອັນນ່າ ທາງອັນຜູ້ໃຫຍ່ເພິ່ນເບິ່ງແລ້ວກໍບໍ່ຜິດຫວັງ ເພິ່ນດີໃຈເນາະ ເຫັນເຈົ້າເຮັດແບບຊີ້. ລະວັງມັນລົ້ມເດີ ໂອ້ ເຮົາສັກໄມ້ທາງກາງເນາະ. ໂດຍ. ເອົາໄມ້ໃຫຍ່ນີ້ ອັນນັ້ນນະລົງກາງ. ລົງຢູ່ໃນຕາລາງນະ. ຄັກໆໆ ພີ່ນ້ອງເອີຍ. ລູກເຕົ້າເພິ່ນນີ້ກະ ພຸ້ນ ມາເຮັດຊ່ອຍກັນຜຶບໆເລີຍເນາະ. ສີປະຈັນໄປດຳນາຊ່ອຍເຂົາເນາະ. ນ້ຳປະຊິຖ້ວມຄິວບໍ່? ບໍ່ ສີປະຈັນໄປຊ່ອຍນ້າບ່າວເພິ່ນ ອັນນັ້ນ ປານຄັນນາຂາດ. ໂອ້ ເຂົາມາຂໍເມື່ອເຊົ້ານີ້. ໂອ້ ເຂົາກໍຍັງມີວຽກຫຼາຍເດ້. ກະຢ່າໄວ້ ໃຫ້ເພິ່ນໄປຊ່ອຍເຂົາ. ເພິ່ນຂໍ ເອີ ໄປຊ່ອຍໄປຄັນນາເນາະ. ໂດຍ ຄັນນາຊຸມເຈົ້າກະຍັງຢູ່ເນາະ ແຕ່ວ່າປີກໄມ້ເດີ. ໂດຍ ໂດຍ ປີກໄມ້ທີ່ຊຸມເຈົ້ານັ້ນແຫຼະ ເອົາໄປຂັນຄັນນາ ຄັນນາໄວ້ ແລ້ວກະຫາບ່ອນຊ່ອງທາງທີ່ປ່ອຍນ້ຳອອກໄປ ລະບາຍນ້ຳໄດ້ນະ. ນາຊຸມເຈົ້ານີ້ເລີ່ມຂັງນ້ຳໄດ້ແລ້ວ ເຂົ້າມັນຕິດແຫຼະ ມັນຊິແຕກກໍ ບາດນີ້ມັນໄດ້ກິນນ້ຳ ມັນໄດ້ກິນຜຸຍຫັ້ນເດ້. ເຫັນບໍ່ ອັນນ່າ ຜຸຍ ຂ້ອຍບອກ ອັນດັບແລກກໍຕ້ອງຢູ່ຂີ້ດິນ ຖ້າຢູ່ໜ້າດິນນ້ຳພັດໜີເບິດເລີຍ. ໂດຍ ເອີ ຄັນວ່າອັນນັ້ນ ເອີ ນີ້ສົ່ງໄປອັນຫວ່ານກັບພໍດີໝົດ. ເອີ ນີ້ພີ່ນ້ອງເອີຍ ເພິ່ນເອົາມາກໍລຽງເຂົ້າເລີຍເຕົາ ພີ່ນ້ອງ. ເສດເລັກໆນ້ອຍໆນີ້ກໍ ເພິ່ນເຮັດເປັນຖ່ານຂາຍເສີຍເນາະ. ບາງຄົນເຂົາຈູດຖິ້ມຊ້ຳເນາະ ນີ້ບໍ່ມີປະໂຫຍດບາງຄົນ. ເອີ ນີ້ພີ່ນ້ອງເອີຍ. ອໍ ແຂງແຮງອີ່ຫຼີເນາະ. ອອກກຳລັງກາຍຄູ່ມື້ເນາະ ມັນຊິນບາດນີ້ເນາະ ກາຍເປັນບໍ່ເມື່ອຍພີ່ນ້ອງເອີຍ. ຖ້າຄົນບໍ່ໄດ້ອອກກຳລັງກາຍແລ້ວມາເຮັດນີ້ ໂອ້ ເມື່ອຍແລ້ວ ເຊົາຢູ່ໂຮບໆແລ້ວພີ່ນ້ອງ. ເອີ ຂຶ້ນຜູ້ດຽວ ຂຶ້ນຜູ້ດຽວນະ. ໂດຍ ປອດ ໄກເຕີບເລີຍ ຊ່ຳແຕ່ນີ້ຮອດເຕົາພຸ້ນ ກິ້ງມາໃດ. ໂດຍ ຕອນນີ້ຫັ້ນນະ. ໂດຍ ເອົາຂຶ້ນຜູ້ດຽວ ຜູ້ດຽວ. ປ້າ ພີ່ນ້ອງເອີຍ ຄັກອີ່ຫຼີອັນນີ້ຫະ. ຕົ້ນຫຍັງອັນນີ້ຫະ? ຕົ້ນຈິກ. ເອີ ແມ່ນເບິດສາມຕົ້ນ. ໂດຍ ແຕ່ 20 ປີນີ້ແຫຼະເນາະ. ໂດຍ ໂດຍ ໂອ້ໂຫ ພີ່ນ້ອງເອີຍ ເພິ່ນເອົາອອກຈາກໄຮ່ນາປີນີ້ ພີ່ນ້ອງເອີຍ. ຊິໄດ້ນະ ເອົາໄປຜູ້ດຽວອີກບັດນີ້ ຊິເອົາໄປໄດ້ບໍ່ແຫຼະ? ເຈົ້າບໍ່ຜ່າກ່ອນບໍ່? ໂອ້ ຄານຫັກ ຄານຕົວນັ້ນຫັກເລີຍ ຄານລ່າງມັນຫາ ອອກເດີ. ຫັກກໍບໍ່ເປັນຫຍັງ ເພາະວ່າມີໄມ້ອັນນ່າ ເຮັດເຮືອນລົດໄຖເນາະ. ໂອ້ ວິທີເອົາໄປເນາະນີ້ ພີ່ນ້ອງເອີຍ ແກ່ນຂະໜາດ. ໂອ້ ໄມ້ໃຫຍ່ກວ່າຄົນນີ້ ພີ່ນ້ອງເອີຍ ຍັງເອົາໄປໄດ້. ບໍ່ດີ ບໍ່ດີເດ້ນາງມືດ. ມື້ວານນີ້ແຂ່ງຝົນມາເນາະ. ໂດຍ ກະມາແລ້ວກໍໄປລຸຍຕົ້ນໄມ້ຕໍ່ ພີ່ນ້ອງເອີຍເນາະ. ໂດຍ ທາງອັນພໍ່ນ້ອງສີພະຈັນ ຖືວ່າເພິ່ນເຮັດໄວເນາະ ເລື່ອຍໄວເຕີບເນາະ ເປັນແລ້ວກະ. ໂດຍ ເອີ ຈັກຊົ່ວໂມງວານແລ້ວ? ປະມານຊົ່ວໂມງໜຶ່ງບໍ່? ຊົ່ວໂມງໜຶ່ງແລ້ວໄປຖອນເລີຍ. ໂດຍ ປໍ ເກັ່ງແຮງລະບາດນີ້ເນາະ. ຕັດກໍບໍ່ຮອດຊົ່ວໂມງ. ເອີ 5 ນາທີ 5 ນາທີ ເບິດນ້ຳມັນຫຼາຍບໍ່ວານນີ້? ລິດໜຶ່ງ ລິດໜຶ່ງ. ອໍ ໂຕກ່ອນຫັ້ນໃດ. ໂດຍ ເອີ ແລ້ວກະໂຕອັນນີ້ກໍເລີຍໄປຊື້ຕົ້ນໄມ້ບັດເນາະ. ໂດຍ ໂຕນີ້ ໂອ້ ຕົ້ນໄມ້ ດີ ແລ້ວກໍຫາເລາະເບິ່ງອີກເດີ ຊື້ໄປຈັກສອງສາມຕົ້ນນີ້. ເອີ ໃຫ້ມັນໄດ້ ຜູ້ນີ້ ອັນນ່າ ຮະ ຕົ້ນໝາກມ່ວງຫັ້ນນະ. ໂດຍ ປ່ຽນເອົາໄມ້ກຸ້ງ. ເອີ ປ່ຽນເອົາໄມ້ກຸ້ງນຳເພິ່ນກໍໄດ້ຊະ. ໄມ້ມັນ ໄມ້ມ່ວງຄັນ ໄມ້ມັນຜ່ອຍຢູ່ ຫາກເຮັດໄດ້ຢູ່ ແຕ່ວ່າ ມັນຜ່ອຍເນາະ ເວລາມັນຫຼາຍໆປີ ມັນແບບວ່າ ມັນຖືກນ້ຳຖືກຫຍັງ ມັນຢາກເປື່ອຍ. ແມ່ນໆ ເຮັດແປ້ນເຮືອນ. ໂອ້ ພີ່ນ້ອງເອີຍ. ລະວັງມືເດີ ທັບມືກໍເຈັບເດ້. ແລ້ວ ແລ້ວບັດນີ້ເນາະ ໂດຍ ເອົາລົງແລ້ວລະພີ່ນ້ອງເອີຍ ມີແຕ່ທີ່ລ້ຽງຕໍ່ເນາະ ໂດຍ ເອົາ ບັດນີ້ພີ່ນ້ອງເອີຍ ເວລາກໍຊິໃຫ້ເພິ່ນ ອັນນັ້ນ ລ້ຽງຕໍ່ ບໍ່ທັນກິນເຂົ້າກິນນ້ຳຕອນເຊົ້າຊ້ຳເນາະ ໂດຍ ໄປກິນເຂົ້າກິນນ້ຳກ່ອນ ແລ້ວກໍເຮັດຕໍ່ ເວລາກໍຊິໄດ້ຈົບກ່ອນຄລິບນີ້ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ເວລາກໍຍັງຊິຢູ່ໃນເຮືອນໃນຊານເພິ່ນຄືເກົ່າແຫຼະພີ່ນ້ອງ ໄປຖ່າຍ ອັນນ່າ ເພິ່ນເຮັດວຽກເຮັດງານຕໍ່ເນາະພີ່ນ້ອງເນາະ ຖ່າຍພໍ່ລຸງຫາ ໂອເຄພີ່ນ້ອງເອີຍ ຄລິບນີ້ເວລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.